ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກໆທ່ານ ສະບາຍດີ ຍິນດີຕ້ອນຮັບຊ່ອງບ່າວແສນເມືອງສະຫຼາດນ້ອຍຄືເກົ່າເຊັ່ນເຄີຍພີ່ນ້ອງເອີຍ. ມື້ນີ້ເປັນມື້ວັນທີ 1 ຂອງເດືອນ 1 2026 ພີ່ນ້ອງເອີຍ. ທັກທາຍສະບາຍດີຍາມຕອນແລງ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ພີ່ນ້ອງເອີຍ. ສອງສາມມື້ແລ້ວບໍ່ໄດ້ລົງຄລິບ ບ່າວແສນເມືອງສະຫຼາດນ້ອຍກໍບໍ່ມີເວລາພີ່ນ້ອງເອີຍ. ເອົາ ມື້ນີ້ມາພົບມາພໍ້ຄືເກົ່າເຊັ່ນເຄີຍພີ່ນ້ອງເອີຍ. ເຮົາຢູ່ດ້ານໃນຂອງໂຮງແຮມເຊິງຊາງ ຕັ້ງຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ທັກທາຍສະບາຍດີທຸກໆທ່ານ ຜູ້ທີ່ເຄົາລົບນັບຖື ແລະ ຮັກແພງ. ດ້ານໜ້ານີ້ກໍຈະເປັນໂຮງແຮມພີ່ນ້ອງເອີຍ ໂຮງແຮມຕັ້ງໃໝ່. ມື້ນີ້ເປັນມື້ສຸດທ້າຍຂອງປີໃໝ່ພີ່ນ້ອງເອີຍເນາະ. ມື້ນີ້ເປັນມື້ວັນທີ 1 ຂອງເດືອນ 1 2026 ພີ່ນ້ອງເອີຍ. ທັກທາຍສະບາຍດີເນາະ ທຸກໆທ່ານ ຜູ້ທີ່ເຄົາລົບນັບຖື ແລະ ຮັກແພງ. ເບິ່ງພາບບັນຍາກາດຢ່າງສວຍງາມພີ່ນ້ອງເອີຍ ມື້ນີ້ເນາະ. ທາງຫຼັງນີ້ກໍມີໂຮງແຮມອີກຫຼັງໜຶ່ງພີ່ນ້ອງເອີຍ ເຂົາເຈົ້າເປີດໃໝ່. ໂຮງແຮມຢາມີ ຕອນນີ້ເຮົາອັບເດດໃຫ້ທ່ານຜູ້ຊົມເບິ່ງພີ່ນ້ອງເອີຍ ອັບເດດພາບບັນຍາກາດຍາມແລງ ຢ່າງສວຍງາມພີ່ນ້ອງເອີຍ. ພາບບັນຍາກາດມື້ນີ້ເປັນມື້ສຸດທ້າຍພີ່ນ້ອງເອີຍ ຂອງວັນພະຫັດ ມື້ສຸດທ້າຍຂອງປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ. ເບິດແຫຼະພີ່ນ້ອງເອີຍ 2025 ຕໍ່ມານີ້ ມື້ນີ້ອັບເດດພາບບັນຍາກາດໃຫ້ທ່ານຜູ້ຊົມເບິ່ງ. ກໍຂໍໃຫ້ທຸກທ່ານຈົ່ງຢູ່ດີມີແຮງພີ່ນ້ອງເອີຍ ລ່ຳໆລວຍໆ ເງິນໄຫຼນອງທອງໄຫຼມາເນາະ. ປີໃໝ່ແລ້ວພີ່ນ້ອງເອີຍ ກໍຂໍໃຫ້ປ່ຽນຊີວິດໃໝ່ ຫາເງິນຫາຄຳກໍຂໍໃຫ້ໄດ້ໄຫຼມາເທມາພີ່ນ້ອງເອີຍເນາະ. ບ່າວແສນເມືອງສະຫຼາດນ້ອຍ ກໍທັກທາຍສະບາຍດີຍາມແລງໆ. ຕອນນີ້ກໍຢູ່ບ້ານນາຄຳ ເຮົາຢູ່ດ້ານໃນຂອງໂຮງແຮມເຊິງຊາງພີ່ນ້ອງເອີຍ. ຕັ້ງຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັບເດດພາບບັນຍາກາດຍາມແລງ ຍາມຄ່ຳໆ ພີ່ນ້ອງເອີຍ. ເຂົາເປີດທາງໜ້າກໍເປີດອີກແລ້ວ ກໍໂຮງແຮມ ທາງຫຼັງກໍມີໂຮງແຮມພີ່ນ້ອງເອີຍ ແຕ່ວ່າລູກຄ້າຫຼາຍໜ້ອຍບໍ່ຮູ້ພີ່ນ້ອງເອີຍ ເຂົາເຈົ້າລົມກັນເນາະ ເຮົາກໍບໍ່ຮູ້ຈັກຄືກັນພີ່ນ້ອງເອີຍ. ແຕ່ວ່າທາງຫຼັງກໍເປີດໃໝ່ ທາງໜ້າກໍເປີດໃໝ່. ໂຮງແຮມຂອງເຊິງຊາງນີ້ຢູ່ທາງກາງພີ່ນ້ອງເອີຍເນາະ. ຊິໄດ້ຫຼາຍໜ້ອຍລູກຄ້າກໍບໍ່ຮູ້ພີ່ນ້ອງເອີຍເນາະ. ທາງໜ້າກໍມີ ທາງຫຼັງກໍມີ ເພິ່ນກໍຢູ່ທາງກາງພີ່ນ້ອງເອີຍ. ເຮົາກໍເຮັດວຽກເຮັດງານຢູ່ນີ້ກໍ ໂອ້ຍ ດົນເຕີບແລ້ວພີ່ນ້ອງເອີຍ ຕັ້ງແຕ່ປີໂຄວິດເນາະ 2019 ກໍໄດ້ 4-5 ປີແລ້ວພີ່ນ້ອງເອີຍເນາະ. ກໍພໍຢູ່ພໍກິນເນາະ ກໍເຮົາກໍພໍຢູ່ໄດ້. ບ່າວແສນເມືອງສະຫຼາດນ້ອຍກໍທົນທີ່ສຸດແລ້ວພີ່ນ້ອງເອີຍ ການເຮັດວຽກເຮັດງານ ກໍໄປໆມາໆ ພີ່ນ້ອງເອີຍ. ຄັນວ່າເຮັດວຽກກໍຄືເຮັດວຽກ ຄັນວ່າພັກກໍຄືພັກເນາະ ບໍ່ຄືຄົນລາງຄົນ ເຮັດວຽກກໍຄືສ່ຳບໍ່ໄດ້ເຮັດວຽກພີ່ນ້ອງ. ເອົາ ທັກທາຍສະບາຍດີ ສຳລັບຄລິບນີ້ ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ຄລິບນີ້ບ່າວແສນເມືອງສະຫຼາດນ້ອຍ ກໍຂໍອວຍພອນອວຍໄຊໃຫ້ທຸກທ່ານຈົ່ງຢູ່ດີມີແຮງພີ່ນ້ອງເອີຍ. ຮອດປີ 2026 ແລ້ວ ປີໃໝ່ແລ້ວ ຂໍຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ ຄລິບໜ້າພໍ້ກັນໃໝ່. ຄລິບນີ້ສະບາຍດີ.